ພີ່ນ້ອງເອີຍ ຄລິບນີ້ຊິມາຂໍຄວາມຊ່ວຍເຫຼືອຈາກພີ່ນ້ອງທາງຝັ່ງໄທເນາະ ກໍຄືມີພໍ່ຕູ້ໜຶ່ງເນາະ ທີ່ເດີນທາງມາຈາກຝັ່ງໄທ ເພື່ອຈະມາຫາຜູ້ສາວຢູ່ທີ່ຝັ່ງລາວເນາະ ກໍຄືຜູ້ສາວນະຕົວະໃຫ້ພໍ່ຕູ້ນີ້ມາຫາເນາະ ແຕ່ພໍມາຮອດຄິວລົດ ແລ້ວກໍບັງເອີນ ເພິ່ນວ່າເພິ່ນນອນຫຼັບເນາະ ແລ້ວມີຄົນມາລັກກະເປົາເງິນໄປ ວ່າຊັ້ນຊະ ກໍເລີຍບໍ່ມີເງິນຈະກັບບ້ານ ພີ່ນ້ອງເອີຍ ກໍຄືມາເບິ່ງຄລິບນີ້ນຳກັນພີ່ນ້ອງ ວ່າເປັນແນວໃດແທ້ເນາະ ແລ້ວຈຶ່ງມາສະຫຼຸບນຳກັນນະ. ເພິ່ນມາຂໍຄວາມຊ່ວຍເຫຼືອເນາະ ເພິ່ນຖືກຜູ້ຍິງລາວຕົ້ມເດີ ເພິ່ນເປັນຄົນໄທ ຢູ່ຈັງຫວັດໃດເກາະ? ກຳແພງເພັດ. ຢູ່ກັບຈັງຫວັດກຳແພງເພັດ. ເພິ່ນກໍເລີຍມາຂໍຄວາມຊ່ວຍເຫຼືອນຳເຮົານີ້ເນາະ ເຮົາກໍບໍ່ຈັກຊິເຮັດ ເພາະວ່າເຮົາບໍ່ມີເບີໄທເນາະ ໂທລະສັບເພິ່ນກໍບໍ່ມີ ໂທລະສັບມາ ຂ້າມມາທາງຝັ່ງລາວ ທາງໜອງຄາຍເນາະ ແມ່ນບໍ່? ແມ່ນ. ເຈົ້າຂ້າມມາທາງໜອງຄາຍບໍ່? ໜອງຄາຍ ໜອງຄາຍ. ຂ້າມມາທາງໜອງຄາຍ ແລ້ວມາຮອດນະ ພະວ່າມາຢູ່ນຳ ພັກຢູ່ ມາຮອດຄິວລົດບໍ່? ຄິວລົດ. ແລ້ວນັ່ງຢູ່ຄິວລົດນັ້ນ ນັ່ງຢູ່ກັບຄິວລົດ ແລ້ວບໍ່ຮູ້ຈັກກັບເຂົາ ແລ້ວເຜີຫຼັບ ແລ້ວເຂົາເອົາເງິນ ລັກເອົາເງິນໝົດ ເງິນມີປະມານເທົ່າໃດ? ປະມານ 18,000. ປະມານ 18,000 ແລ້ວດຽວນີ້ມີເງິນຢູ່ຕິດໂຕບໍ່? ມີຕັງມີຕິດຕົວໄໝ? ບໍ່ມີຕິດຕົວເລີຍ. ບໍ່ມີຕິດຕົວ ແລ້ວດຳມາບັດນີ້ນີ້ ຜູ້ຍິງຜູ້ສາວແມ່ນຄົນເມືອງລອງແມ່ນ? ຄົນເມືອງລອງ. ແມ່ນ ຄົນເມືອງລອງ. ຄົນເມືອງລອງ ແຕ່ເຂົາຕົວະບ້ານຕົວະເມືອງ ເຂົາບໍ່ຢູ່ເມືອງລອງດອກ ເຂົາຫຼອກເຈົ້າ ແລ້ວໃຫ້ເຈົ້າຝາກຕັງມາໃຫ້ຫັ້ນນະ ແລ້ວຈັກມາຕາມຫາຜູ້ສາວ ບໍ່ເຄີຍເຫັນໜ້າກັນເທື່ອ ຕິດກັນທາງເຟສບຸກ ແລ້ວກໍເລີຍມາ ແລ້ວບ້ານກໍບໍ່ຮູ້ຈັກ ເບີເຂົາກໍບລັອກ ດຽວນີ້ໂທລະສັບກໍບໍ່ມີເງິນ ໂທລະສັບກໍເອົາຈຳຢູ່ຕະຫຼາດເຊົ້າພຸ້ນແລ້ວ ບໍ່ມີຮອດເບີຍາດເບີຫຍັງເດີ ຜູ້ໃດເຫັນກໍຊ່ວຍແຊໃຫ້ເພິ່ນແດ່ເດີ ເພິ່ນຢາກກັບຝັ່ງໄທ ເຮົາກໍຊິຊ່ວຍໄດ້ສ່ຳທີ່ວ່າຊິກັບທາງໜອງຄາຍນີ້ກໍບໍ່ໄດ້ລະ ເຮົາຊິເອົາໄປຫາຢູ່ທີ່ລົດຫຼວງນ້ຳທາ ແລ້ວຊິຈ້າງລົດຈາກຫຼວງນ້ຳທາໃຫ້ເພິ່ນໄປຂ້າມຂົວຢູ່ທາງບໍ່ແກ້ວເດີ ພໍ່ຕູ້ເດີ ທາງບໍ່ແກ້ວ ແລ້ວກໍໃຫ້ເຈົ້າຂ້າມໄປທາງຝັ່ງໄທ ແລ້ວໄປຂໍຄວາມຊ່ວຍເຫຼືອເດີ ນຳເຈົ້າໜ້າທີ່ຝັ່ງໄທເດີ. ຄັບຜົມ. ເຈົ້າຊິມາເລ່ລ່ອນຈັ່ງຊີ້ບໍ່ໄດ້ໃດ໋ ເຈົ້າມາຊິ ເຈົ້າກໍຄົນອາຍຸສ່ຳນີ້ແລ້ວ ເຈົ້າຊິມາພັດບ້ານພັດເມືອງ ເຈົ້າບໍ່ຕ້ອງເຊື່ອຜູ້ຍິງຜູ້ໃດຢູ່ໃສຄືກັນ ທາງເຟສບຸກໂດນຫຼອກເໝິດທຸກຄົນເດີ. ໂອ້ ບໍ່ຕ້ອງເຊື່ອ ບໍ່ຕ້ອງມາຕາມຫາຮັກຢູ່ທາງຝັ່ງລາວກໍໄດ້. ຄັບ ຄັບ. ຕາມຫາຮັກຢູ່ຝັ່ງໄທກໍໄດ້ແລ້ວ ຖ້າເຮົາເປັນຄົນດີນະເດີຕູ້ເດີ. ຄັບ ຄັບຜົມ. ເຈົ້າບໍ່ຕ້ອງມາ ເຈົ້າຖືກຜູ້ຍິງຫຼອກແລ້ວດຽວນີ້ຫາ ພາສປອດລາວກໍມີ ອີ່ຫຍັງມີຄົບໝົດເດີພີ່ນ້ອງເດີ ມີຄົບໝົດ ເອກະສານອີ່ຫຍັງລາວມີຄົບໝົດ ລາວເດີນທາງມາຈາກຝັ່ງໄທຫັ້ນມາວັນທີ 4 ເນາະ ທີ 4 ເຈົ້າຂ້າມມານະຕູ້. ຄັບ. ພາສປອດເຈົ້າຈ້ຳຫັ້ນນະ ມີແຕ່ວ່າເຮົາຊິຊ່ວຍໄດ້ສ່ຳທີ່ຊ່ວຍໄດ້ ຊິຈ້າງລົດຈາກຄິວລົດຫຼວງນ້ຳທາໃຫ້ໄປຂ້າມທາງບໍ່ແກ້ວເນາະ ແລ້ວກໍຊິເອົາເງິນໃຫ້ຕິດໂຕເລັກນ້ອຍ ເລັກນ້ອຍໆ ຂ້າມ ຂີ່ລົດຈາກບໍ່ແກ້ວໄປຫາບ້ານຫາເມືອງເພິ່ນເນາະ. ຜູ້ໃດເປັນຍາດເພິ່ນກໍເບິ່ງແດ່ເດີ ເພາະວ່າເຮົາຕິດຕໍ່ຫາຍາດເພິ່ນທາງໄທບໍ່ໄດ້ເນາະ ເພາະວ່າບໍ່ໄດ້ເປັນເພື່ອນເຟສກັນ ແລ້ວກໍຕິດຕໍ່ເຟສບໍ່ໄດ້ເນາະ ທາງແມັດເຊັນເຈີໂທໄປບໍ່ໄດ້ ເພາະວ່າເບີໂທຫັ້ນນະ ເພິ່ນບໍ່ຈຳຈັກຢ່າງເລີຍ ເພາະວ່າຢູ່ນຳໂທລະສັບ ເພິ່ນເອົາຈຳໄວ້ຕະຫຼາດເຊົ້າວຽງຈັນພຸ້ນໝົດ. ຊ່ວຍແຊໃຫ້ແດ່ເດີທຸກໆຄົນເດີ. ເຈົ້າຊື່ຫຍັງ? ຊື່ບຸດ. ຊື່ບຸດ ຢູ່ຈັງຫວັດກຳແພງເພັດ. ຄັບ. ເຮັດງານອີ່ຫຍັງ? ກໍທຳງານ ກໍ່ສ້າງ. ທຸກຢ່າງ ກໍ່ສ້າງ. ໂອ້ ຮັບຈ້າງທົ່ວໄປ. ໃຊ່. ງານຮັບຈ້າງທົ່ວໄປ. ໂອ້ຍ ງານຮັບຈ້າງທົ່ວໄປ ເຈົ້າຫາເງິນໄວ້ກິນບັດເຖົ້າກະບໍ່ເນາະ. ເຈົ້າຍັງມາຕາມຫາຮັກເນາະ ເຈົ້າລະໄປຫຼົງເປັນຈັ່ງ ບໍ່ຕ້ອງຫຼົງແມ້ຜູ້ຍິງນະເດີ. ຄັບ ຄັບ. ດຽວນີ້ບໍ່ມີເງິນແລ້ວເຂົາກໍເຄຍພິມຜູ້ຍິງນະເດີ. ບາດນີ້ຈຳໄວ້ເດີ ອາຍຸສ່ຳເຈົ້າ ອາຍຸຈັກປີແລ້ວນີ້? 50 ກວ່າແລ້ວ. ໂອ້ ແຕ່ວ່າລາວຄືວ່າແຫຼະເນາະ ຄົນສູ້ຊີວິດເນາະ ຮັບຈ້າງທົ່ວໄປເນາະ. ຄັບ. ມາຕາມຫາ ແລ້ວກໍສຸດທ້າຍຜູ້ຍິງລາວຕົ້ມເອົາເງິນໝົດສິດລະ ພີ່ນ້ອງເອີຍ ເງິນຊິກັບຝັ່ງໄທກໍບໍ່ມີລະ ດຽວນີ້ນອນຢູ່ຂີ່ລົດຫຼວງນ້ຳທາສອງຄືນລະເດີ. ເນາະ ອັນນີ້ກໍຄືເປັນຕາສົງສານລາວຫັ້ນແຫຼະເນາະ ມາຕາມຫາຮັກແທ້ຢູ່ທີ່ຝັ່ງລາວ ແຕ່ໂດນຖືກຫຼອກເນາະ ຖືກຜູ້ສາວຫຼອກ ຫຼອກເອົາເງິນວ່າຊັ້ນຊະ ກະຊິໂອນເງິນໃຫ້ເຂົາໄດ້ລະ ຈັ່ງມາຫາເຂົາແຫຼະເນາະ ກໍຄືຊິເສຍໄປຫຼາຍເຕີບຫັ້ນແຫຼະ ທີ່ເຮົາຍັງບໍ່ຮູ້ຈັກເລີຍເນາະ ກໍຄືຜູ້ໃດເປັນຍາດພີ່ນ້ອງລາວຫັ້ນນະເນາະ ຖ້າຮູ້ຈັກແລ້ວກໍໃຫ້ຕິດຕໍ່ມາຮັບເອົາເນາະ ຢູ່ທີ່ດ່ານ ທາງດ່ານພຸ້ນລະ ທາງດ່ານໜອງຄາຍເນາະ. ສະນັ້ນລະ ຖ້າຜູ້ໃດເນາະ ມີພໍ່ນີ້ນະ ລູກຫຼານຜູ້ໃດເຫັນຫັ້ນນະ ກໍຢາກໃຫ້ຕັກເຕືອນເອົາແດ່ເນາະ ທີ່ພໍ່ຕົວເອງໄປເຮັດແບບນີ້ນະ ຢາກໃຫ້ທາງລູກຫຼານນະ ຖ້າຮູ້ແລ້ວກໍຕິດຕໍ່ເອົາແດ່ເນາະ ເພາະວ່າເປັນຕາສົງສານໃນຜູ້ເຖົ້ານະ ບໍ່ຮູ້ຫຍັງເນາະ ຖືກເຂົາຫຼອກ ໄປທາງໃດກໍໄປ ແມ່ນບໍ່? ແທນທີ່ຊິຢູ່ຝັ່ງລາວເນາະ ກໍມີແຕ່ຄົນດີແລ້ວກໍຄົນບໍ່ດີເນາະ. ກໍຍັງມີຄວາມໂຊກດີ ກໍຄືຍັງມີຄົນດີໄດ້ເນາະ ກໍຊິຈ້າງຄ່າລົດກັບບ້ານໄປທາງຝັ່ງໜອງຄາຍເນາະ ໄປທີ່ດ່ານທາງຝັ່ງໄທພຸ້ນເນາະ. ກໍຍັງມີຄວາມດີຢູ່ ຄົນເຮົາກໍມີຄົນດີແລະຄົນຊົ່ວນີ້ແຫຼະ. ກໍຢາກໃຫ້ລະມັດລະວັງເລື່ອງອັນນີ້ແຫຼະ ຊູ້ສາວເນາະ ໂດຍສະເພາະຜູ້ເຖົ້າທີ່ຖືກຜູ້ແຊຜູ້ສາວນ້ອຍຕົວະເອົາເງິນເອົາຄຳເນາະ ໂດຍທີ່ເຫັນທາງຜ່ານອອນລາຍ ຫຼື ເຟສບຸກ ອີ່ຫຍັງຕ່າງໆນີ້ເນາະ ຜູ້ມັນງາມມັນຫຍັງເນາະ ທີ່ລາວທັກໄປຫັ້ນນະ. ບັນຫາສາວໆ ເຂົາຢາກໄດ້ເງິນເຮົານະ ເຂົາຫຼອກເອົາແລ້ວເນາະ. ນີ້ແຫຼະຄືບັນຫາແບບນີ້ຂຶ້ນມາເນາະ. ຖ້າຜູ້ໃດເນາະ ຮູ້ຈັກພໍ່ຕົວເອງຫັ້ນນະເນາະ ກະຕັກເຕືອນເອົາໄດ້ເນາະ. ຢາກໃຫ້ລູກໆຫຼານໆຫັ້ນນະ ຊ່ວຍຕັກເຕືອນເອົາເນາະ ເວລາຫຼິ້ນໂທລະສັບຫັ້ນນະ. ຜູ້ເຖົ້າຜູ້ແກ່ເພິ່ນຫຼິ້ນນະ ເພິ່ນຈະບໍ່ຮູ້ຫຍັງເນາະ ເພິ່ນຈະຫຼິ້ນໄປໂດຍບໍ່ມີສະຕິຫຍັງເລີຍເນາະ. ບັງເອີນພັດເມຍກໍບໍ່ມີອັນນີ້ເນາະ ກໍເລີຍເກີດມີຄວາມຮັກ ມັກໃນຄວາມງາມຂອງເດັກນ້ອຍວ່າຊັ້ນຊະເນາະ. ສະນັ້ນຈຶ່ງຖືກເຂົາຫຼອກເຂົາຕົ້ມແບບນີ້ແຫຼະເນາະ. ຫຼັງຈາກມາຮອດປະເທດລາວ ເຮັດແນວໃດ ເຂົາບໍ່ມາຫາແມ່ນບໍ່? ເຂົາຕົວະໃຫ້ເຈົ້າມາລ້າໆເນາະ. ກໍຍ້ອນແນວນີ້ແຫຼະ ເຖິງວ່າເຈົ້າຈະມີໜັງສືຜ່ານແດນອີ່ຫຍັງກໍຢ່າເນາະ ເຈົ້າບໍ່ໄດ້ຮູ້ທີ່ຢູ່ເຂົາ ຖືກເຂົາຫຼອກຊ້ຳ ວ່າຊັ້ນຊະ. ໃຫ້ມີສະຕິເນາະ ຢາກເຮັດຫຍັງກໍຄືລາວເວົ້າຫັ້ນແຫຼະ ເຮົາເຖົ້າເຮົາແກ່ແລ້ວເນາະ ຕ້ອງລະມັດລະວັງເລື່ອງຊູ້ເລື່ອງສາວເນາະ. ການທີ່ເຮົາຫາເງິນຫາຄຳໄດ້ນະ ເຮົາຢາກມີຄວາມສຸກ ເຮົາກໍໄປໂລດ ໄປຫາຜູ້ສາວໂລດ ຢ່າໄປຫຼົງໄຫຼກັບຄວາມຮັກເນາະ. ຖ້າເຮົາອົດບໍ່ໄດ້ແທ້ໆ ກໍໄປຫາຜູ້ສາວຫັ້ນ ນີ້ມັນງ່າຍຫັ້ນເນາະ ເສຍໄປໂລດ ເສຍເທົ່າໃດກໍເສຍເງິນຫັ້ນນະ. ຢ່າໄປຫວັງຊິເອົາເຂົາມາເປັນເມຍ ມັນບໍ່ຄ່ອຍເກີດດອກເລື່ອງແບບນີ້ເນາະ. ຄັນບໍ່ໄດ້ພົວພັນກັນແທ້ໆ ທ່ຽວໄປທ່ຽວມາ ຮູ້ຈັກເຮືອນຊານກັນນະ ອີ່ຫຼີອີ່ຫຼໍນະ ມັນຈຶ່ງຄ່ອຍໜ້າເຊື່ອ. ອັນນີ້ເຫັນແຕ່ໃນໂທລະສັບ ມັນບໍ່ຄ່ອຍໜ້າເຊື່ອປານໃດ. ສະນັ້ນກໍຢາກໃຫ້ລູກຫຼານນະ ຕັກເຕືອນເອົາໄວ້ເນາະ ໂດຍສະເພາະຜູ້ເຖົ້າຜູ້ແກ່ ແລ້ວກໍຝາກກົດໄລກົດແຊໃຫ້ທາງຍາດພີ່ນ້ອງລາວແດ່ເນາະ. ຖ້າຜູ້ໃດຮູ້ຈັກກໍໃຫ້ມາຕິດຕໍ່ຮັບເອົາພົວພັນເອົາເນາະ ຢູ່ທີ່ດ່ານໜອງຄາຍເນາະ. ໜ້າກໍໃຫ້ມີສະຕິເນາະ ເຮັດຫຍັງກໍໃຫ້ຖາມລູກຖາມຫຼານກ່ອນເນາະ ກ່ອນຈະໄປໃສກໍຈະໃຫ້ລູກໃຫ້ຫຼານເບິ່ງແດ່ເນາະ ເບິ່ງຊ່ວຍກັນເນາະ. ຜູ້ເຖົ້າຊຸມື້ນີ້ນະ ມັນໂລກຄູ່ມື້ນີ້ເນາະ ມັນເຫັນຫຼາຍສິ່ງຫຼາຍຢ່າງ ແລ້ວມັນຢາກເຮັດຫຍັງໄປກໍເຮັດຜູ້ດຽວເນາະ ວ່າຊັ້ນຊະ. ຖ້າຜູ້ໃດເພິ່ນໄດ້ຫຼິ້ນໂທລະສັບໄປແລ້ວ ມັນຊິເຫັນນັ້ນເຫັນນີ້ເນາະ. ຄົນເຮົາມັນ ຈິດໃຈເຮົາບັງຄັບກັນບໍ່ໄດ້ ກໍຍ້ອນຖ້າບໍ່ມີຄົນມາຫ້າມມາຫຍັງແດ່ ກໍຫຼົງໄຫຼໄປໃນແບບນີ້ແຫຼະເນາະ. ກໍຢາກໃຫ້ທາງລູກຫຼານ ຫຼືວ່າພີ່ນ້ອງເນາະ ກໍຊ່ວຍເຕືອນສະຕິໄວ້ວ່າຊັ້ນຊະເນາະ ຢ່າຫຼົງເຊື່ອເນາະ. ພວກຄູ່ມື້ນີ້ມັນມີຫຼາຍ ພວກທີ່ຕົ້ມຕຸນເອົາເງິນເອົາຄຳເຮົານະເນາະ ວິຊາຊີບຫັ້ນນະເນາະ ມັນມີຫຼາຍຮູບແບບວ່າຊັ້ນຊະ. ຢ່າຫຼົງເນາະ.